ສະບາຍດີ ສະບາຍດີພໍ່ແມ່ພີ່ນ້ອງສູ່ທຸກຄົນເນາະ ທາງຝັ່ງໄທຝັ່ງລາວພີ່ນ້ອງເອີຍ. ພີ່ນ້ອງເອີຍ ນີ້ກະວິຖີຊີວິດເນາະພີ່ນ້ອງເນາະ ການຄົວຢູ່ຄົວກິນ. ມື້ນີ້ກະພາເຂົ້າມາເບິ່ງຢູ່ໃນຄົວເນາະ ຂອງບ້ານສາວນຸ້ຍເນາະ. ອັນນີ້ຄືເພິ່ນໜຶ້ງເຂົ້າຕອນເຊົ້າພີ່ນ້ອງເອີຍ ໜຶ້ງເຂົ້າຕອນເຊົ້າ. ນີ້ກະມື້ຄືນນີ້ຝົນຕົກເນາະ ມື້ຄືນນີ້ຕົກກໍບໍ່ແຮງປານໃດ ຕົກຄາວດຽວເນາະພີ່ນ້ອງເນາະ. ອາກາດຫຼັງບ້ານກໍເປັນສວນ ເປັນສວນ ເປັນອີ່ຫຍັງ ກໍໄຜ່ເນາະ ເປັນໜອງສະເນາະ ເປັນໜອງສະເຂົາເຈົ້າ. ແລ້ວລາວກໍຊິຕົ້ມຫວານ ຫວານໝາກຖົ່ວເນາະ ຫວານໝາກຖົ່ວລົງໃສ່ຈັງຫັນ. ນີ້ກໍໜຶ້ງເຂົ້າ ໜຶ້ງເຂົ້າກໍໜຶ້ງເຂົ້າໃສ່ມວຍເດີພີ່ນ້ອງ. ວິຖີຊີວິດເນາະ. ໂອ້ຍ ນີ້ກໍເປັນເຮືອນສາວນຸ້ຍ. ບັນຍາກາດດີດອກມື້ນີ້ພີ່ນ້ອງເອີຍ. ຕົ້ນໝາກມ່ວງໄຂ່ເພິ່ນວ່າ. ອັນນີ້ກໍຈະເປັນເລົ້າເຂົ້າເດີພີ່ນ້ອງເດີ ເລົ້າເຂົ້າປະຍຸກເຮັດເອງນະເນາະ ໃສ່ຜ້າໄມ້ເຮ້ຍ. ຄົວກໍຊິປະມານນີ້ແຫຼະພີ່ນ້ອງເອີຍ ອັນຄົວຢູ່ຄົວກິນ. ອັນນີ້ເປັນຕິບເຂົ້າເຂົາເຈົ້າພີ່ນ້ອງ ເຮັດລວດລາຍອີກເດ້ ຕິບເຂົ້າກໍໄດ້ ຕິບເຂົ້າມີລວດມີລາຍອີກ. ໂອ້ ເຕົານີ້ສຸດຍອດເລີຍ ເຕົານະ ເຕົານີ້ເປັນເຕົາປະດິດເດ້ນີ້ ປະດິດເອົາໂສ້ເລື່ອຍ ໂສ້ເລື່ອຍມາຮັດໄວ້ ຢ້ານມັນຫຼຸເນາະ ມັນໃກ້ຊິຫຼຸແລ້ວແຫຼະ. ນີ້ແຫຼະພີ່ນ້ອງເອີຍ ວິຖີຊີວິດການເປັນຢູ່ຂອງຄົນຢູ່ນອກຕົວເມືອງເນາະ ແຖວຊົນນະບົດຂອງແຂວງຄຳມ່ວນເນາະ ເມືອງມະຫາໄຊ. ຢູ່ຄົວກິນ ໜ້າກໍບໍ່ທັນລ້າງ ລ້າງແລ້ວບໍ່? ຢູ່ແບບບ້ານໆເຮົາພີ່ນ້ອງ ຕື່ນເຊົ້າມາກໍເຮັດຢູ່ເຮັດກິນ ລ້າງໜ້າລ້າງຕາ. ຊ່ວງນີ້ກໍເປັນຊ່ວງເທດສະການເນາະ ເປັນສົງການປີໃໝ່ລາວເນາະ ຫຼາຍຄົນກໍຊິກິນດື່ມກັນຍາວຢຽດເລີຍ ຮອດວັນທີ 16 ພຸ້ນແຫຼະເນາະ 14 15 16 ບາງຄົນກໍເລີ່ມມາແຕ່ ໂອ້ ວັນທີ 1 ສາວນຸ້ຍອູລູຢູ່ ສາວນຸ້ຍກໍໄດ້ ເປັດໄກ່ພີ່ນ້ອງເອີຍ. ດຽວຊິພາຍ່າງເລາະ ອັນນີ້ກໍເປັນເບ້ຍໝາກພິກຂອງແມ່ເຖົ້າເນາະ ກາໄວ້. ອັນນີ້ກໍເປັນສວນ ສວນກໍບໍ່ຄ່ອຍໄດ້ເຮັດອີ່ຫຍັງມາແລ້ວພີ່ນ້ອງ ຫຍ້າຂຶ້ນເບິດແລ້ວ. ເຫັນມັນຕາກຜ້າບັກຫຍັງ. ຈັກແລ້ວ ຈັກ ບໍ່ຈັກ. ຄົວບ້ານເພິ່ນນີ້ ພີ່ນ້ອງເຮົາບໍ່ທັນມີເນາະ ຄ່ອຍເຮັດໄປ ແກ້ໄຂໄປໃນຈຸດທີ່ມັນເສຍ. ມື້ນີ້ເຂົາເຈົ້າກໍຊິສົງນ້ຳພະນະ ຢູ່ວັດ ພາກັນກິນກັນດື່ມແລ້ວບັດນີ້. ອັນນີ້ກໍເປັນໜອງສະຂ້າງເຮືອນເນາະ ເປັນໜອງສະຂອງພະຍາບານເນາະ. ລາວລ້ຽງປາເດ້ພີ່ນ້ອງ ລາວລ້ຽງປາ. ໃນໝູ່ບ້ານກໍຊິເປັນໝູ່ບ້ານແບບຍັງເປັນເກົ່າໆຢູ່ພີ່ນ້ອງຄັບ. ໝູ່ບ້ານເປັນໝູ່ບ້ານແບບບັນຍາກາດທຳມະຊາດແບບຊົງເກົ່າຊົງເດີມ ແບບ 40-50 ປີກ່ອນ ທີ່ເຂົາເຈົ້າຍັງມີຄວາມຊົງຈຳໃນຈຸດໆນັ້ນຢູ່ນະ. ຍັງເປັນແບບເຮືອນຊານບ້ານຊ່ອງຍັງເປັນໄມ້ເປັນຫຍັງຢູ່ ແຕ່ວ່າທຸກມື້ນີ້ກະ ນີ້ແຫຼະ ປະຍຸກມາໃໝ່ກໍຈະມີອິດບລັອກອິດຫຍັງນີ້ແຫຼະ ກໍ່ຂຶ້ນມາພີ່ນ້ອງເອີຍ ເສີມຂຶ້ນມາ ເຕີມແຕ່ງຂຶ້ນມາເນາະ ເຮັດອິດບລັອກກໍ່ຂຶ້ນມາເນາະ. ນີ້ກໍເປັນເຮືອນຄົວນີ້ແຫຼະພີ່ນ້ອງເອີຍ. ແບບນີ້ແຫຼະພີ່ນ້ອງເອີຍ ຢູ່ແບບທຳມະຊາດ. ແລ້ວບ້ານເຮົາມັນກໍຈຸດດຽວມັນ ທີ່ວ່າມັນຂາດມັນຫາຍ ຄືການຫາເງິນນັ້ນລະ ການວຽກງານ ການສ້າງບໍ່ຄ່ອຍມີປານໃດ ນອກຈາກເຂົ້າຕົວເມືອງ ໄປຢູ່ແຖວຕົວເມືອງ. ໃຜລະຊິລົງຈັງຫັນ? ເອົ້າ ລົງເພນຕິ? ຕອນເຊົ້າ ຕອນເຊົ້າບໍ່ໄດ້ລົງຕິ? ເອົາເຮັດກັບເຂົ້າລົງໄປຄ້າງ ໝົດແລ້ວມາສົ່ງຫາເດ້. ນີ້ພີ່ນ້ອງເອີຍ ເຮັດຫວ່ານມັນວະ. ມັນຮ້ອນຫຼາຍພີ່ນ້ອງເອີຍ ມັນຮ້ອນຫຼາຍຈົນເປັນໄອເປັນຫຍັງໄປ ຄົນກໍໄດ້ເຈັບຄໍ. ຟົດບຸກໆຢູ່ພີ່ນ້ອງເອີຍ ທາງນີ້ບໍ່ໃຊ້ຖ່ານເດ້ ຟືນຢ່າງດຽວ. ຖ່ານແພງ ຖ່ານແພງຫຼາຍເຮົາວ່າ. ອັນນີ້ເຂົ້າສາຄູເຮັດຫວ່ານ. ການເຮັດຢູ່ຄົວກິນເນາະພີ່ນ້ອງເນາະ ກໍເປັນແບບນີ້ແຫຼະ ບ້ານເຮົາ. ງ່າຍ ຄືນນີ້ຝົນຕົກ ກໍເຢັນຈັກໜ່ອຍ ນອນເຢັນຈັກໜ່ອຍ. ບໍ່ຄ່ອຍອັນນັ້ນປານໃດ ບໍ່ຄ່ອຍຮ້ອນປານໃດ ຮ້ອນແຕ່ຕອນແລກເນາະ. ຕອນເດິກມາກໍໜາວ. ຄືນນອນກັບລູກສາວ. ອຸປະກອນພໍ່ເຖົ້າເນາະ ເຄື່ອງຕັດຫຍ້າ ເຄື່ອງຕັດໄມ້ ມີຄົບເຄື່ອງເບິດນະ. ພວກຂອງໃສ່ໄມ້ຈີນອກຈີນນາຍ ໃສ່ອັນນະ ກາຕົ້ມນ້ຳ. ອັນນີ້ໄຫ ໄຫໃສ່ອີ່ຫຍັງ ໃສ່ປາແດກລຸ້ນເກົ່າ. ອັນນີ້ເຂົາເອີ້ນຫຍັງ? ໂຕກ. ອັນນີ້ກະໂຕກເນາະພີ່ນ້ອງເນາະ ເອີ້ນກະໂຕກວະ. ໄປເບິ່ງທາງນອກພີ່ນ້ອງ ມື້ມາເນາະ ໄດ້ຊື້ໝາກທຸລຽນມາເບິ່ງ ມາໄວ້ເນາະພີ່ນ້ອງ ຊື້ຕົ້ນໝາກທຸລຽນມາລອງປູກເບິ່ງ. ນີ້ຜົມຊື້ໝາກທຸລຽນມາລອງເບິ່ງເນາະ ຕົ້ນລະເກືອບ 100,000 ກີບ ກໍຊື້ມາລອງເບິ່ງວ່າດິນບ້ານເຮົາມັນຮັບໄດ້ບໍ່. ຄັນວ່າດິນບ້ານເຮົາມັນຮັບໄດ້ກັບສະພາບອາກາດບ້ານເຮົາໄດ້ ກໍຊິລອງຊື້ມາປູກເບິ່ງຈັກ 10 ກວ່າຕົ້ນ 20 ກວ່າຕົ້ນເນາະພີ່ນ້ອງເນາະ ລອງລົງທຶນເບິ່ງວ່າມັນຊິໄດ້ບໍ່ເນາະ. ແຕ່ວ່າຈັກຈັ່ງໃດ ຢ້ານມັນບໍ່ຖືກກັບສະພາບອາກາດບ້ານເຮົານຳ. ອັນນີ້ກໍເປັນສວນ ມີໝາກມ່ວງໄຂ່ບໍ ດົກອີ່ຫຼີບໍ. ໝາກມ່ວງໄຂ່ລາວກໍໄດ້ ກິນກັບເຂົ້າໄດ້ຄືກັນ ກິນໝາກມ່ວງກັບເຂົ້າ. ໄກ່ກໍເຫຼືອບໍ່ຫຼາຍພີ່ນ້ອງ ໄກ່ເປັດເຫຼືອບໍ່ຫຼາຍ. ອັນຫາພາກມັນລົງມາເນາະ ຕົກຄ້ອນລົງ ຕາຍເບິດເອົາ ຕົວໃດກໍຕາຍເບິດ ໄກ່ຕົກຄ້ອນ. ນີ້ແຫຼະພີ່ນ້ອງເອີຍ ບ້ານເຮົາບໍ່ມີຫຍັງຫຼູຫຼາດອກ ບ້ານເຮົາກໍສ່ຳບ້ານເຮົາ ບໍ່ມີຫຍັງເກີນຈາກຄຳວ່າບ້ານເຮົາດອກເນາະ. ເຖິງວ່າຖະໜົນຫົນທາງມັນຊິເຂົ້າມາເປັນຫົນທາງດຳ ແຕ່ກໍວ່າເສດຖະກິດເນາະ ມັນກໍຍັງບໍ່ໄດ້ຟື້ນຟູຂຶ້ນຂະໜາດນັ້ນເນາະພີ່ນ້ອງເນາະ. ຊາວບ້ານກໍຍັງຍຶດຕິດວິຖີຊີວິດເນາະ ການເປັນຢູ່ແບບນີ້ແຫຼະພີ່ນ້ອງຄັບ. ຜູ້ໃດ? ຜູ້ໃດ? ນີ້ແຫຼະພີ່ນ້ອງເອີຍ. ນີ້ແຫຼະ ວິຖີຊີວິດການເປັນຢູ່ ຊາວບ້ານຍັງພາກັນ ຍັງຄົງແບບນີ້ນະ ຕິດການເປັນຢູ່ແບບນີ້ເນາະ. ໂອເຄນະພີ່ນ້ອງເນາະ. ເຂົາເຈົ້າມາອີ່ຫຍັງ ສ້ອມສັງກະສີບໍ? ດຽວໄປເບິ່ງເຂົາເຈົ້າອັນເຮັດອັນນະພີ່ນ້ອງເອີຍ.